ໃຫ້ເຮັດໃດໃຫ້ມັນຊິເບິດບາດນີ້. ມາ ເອົ້າ ເອົາມານີ້ກໍໄດ້ນີ້ ສອງອັນນີ້. ເອົາສາດ ເອີ ເອົາຫູມັນເດີ ເອົາຫູມັນບໍ່ ເດີ. ເອົາ ເອົາ ຮຶບ ຮຶບ ເດີ ຮຶບ ໜຶ່ງ ສອງ ໂອ້ ເອີ ເອີຍ ເອີຍ ໂອ້ຍ ເຂົ້າອ່ອນມາເລີຍ. ໂອ້ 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 ໄປ ໄປ ຂຶ້ນໄວໆ ບໍ່ເພິ່ງ. ໄປເອື້ອຍ ຂຶ້ນ ຍ່າງ ເອີ ເອີຍ ອຶບ ໄປ ໄປ ເດີ ປາໂທ້ ເອົາວາງໄວ້ຫັ້ນກ່ອນ ໄປ ປາໂທ້ ຂຶ້ນ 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 ໄດ້ຢູ່ດອກ ມັນ ຮັບໄດ້ເລີຍ. ໂອ້ ຍ ເບົາເລີຍບາດນີ້. ເຈົ້າເຮັດເອົາໄວ້ໃນເຮືອນເຈົ້ານີ້ບໍ່? ໂດຍ. ເຈົ້າເຮັດເອງບໍ່? ຮະ? ຫາຊື້. ຫັ້ນ ຊື້ຍັງຊິເອົາໃຫ້ເຮົາ ຄືບໍ່ເອົາໄວ້ເອົາ? ເຮົາຊື້ມີແລ້ວ. ເອີ ໃຫ້ອ້າຍ ຕາຍ ເອີ ຊິກ້າເອົາຂອງລາວບໍ່ພີ່ນ້ອງ? ລາວຊື້ຍັງໄປເອົາຢູ່ເນາະ ບໍ່ເອົາໄດ້ຂ້ອຍເນາະ. ເອີ ເດີ ຊິບິນລົງນະບາດນີ້. ເບິດແລ້ວບໍ່? ໂທ້ ເນາະ ຄືຊິເບິດເທົ່ານັ້ນແຫຼະ ພໍ່ເພິ່ງເອີຍ. ເຂົ້າກະສອບໃຫຍ່ກະສອບໜຶ່ງ ແລ້ວກະໝອນຫົກໜ່ວຍ ພີ່ນ້ອງເອີຍເນາະ ແລ້ວກະສາດສອງຜືນ. ໂອ້ຍ ມຸ້ງ ມຸ້ງ ມຸ້ງຢູ່ຂ້າງໃນນີ້ ມຸ້ງສອງດາງເນາະ. ຜ້າສອງຜືນ ພີ່ນ້ອງເອີຍ ແລ້ວກະມີສອງແກັດ ປາກະປ໋ອງສອງແພັກ ແລ້ວກະເກືອສີ່ຖົງ ແລ້ວກະແປ້ງນົວ ແລ້ວກະນ້ຳປູນ້ຳປາເນາະ ພີ່ນ້ອງເນາະ. ປາໂທ້ ຈັດໜັກຈັດເຕັມໃຫ້ທາງຄອບຄົວເຮືອນຢູ່ສູງກວ່າໝູ່ ພີ່ນ້ອງເອີຍເນາະ. ທີ່ທາງບ່າວຈັນແວະວຽນເຂົ້າໄປຫາລາວແຕ່ລະຮອບນັ້ນແຫຼະເນາະ. ຮອບນີ້ພິເສດສຸດ ພີ່ນ້ອງເອີຍ ມື້ນີ້ມີທາງແມ່ກັບພໍ່ໃຈດີເນາະ ແມ່ຮັກພໍ່ຮັກຂອງບ່າວຈັນ ເພິ່ນຢາກຊ່ວຍເບື້ອງຕົ້ນເນາະ ເປັນພວກນີ້ແຫຼະ ເຂົ້າຂອງ ຜ້າຫົ່ມຜ້າແພ ຢ້ານລາວໜາວຄ່ຳຄືນວ່າຊັ້ນ ພີ່ນ້ອງເອີຍເນາະ. ຈັ່ງໃດກະກ່ອນອື່ນເນາະ ພີ່ນ້ອງ ກາບທັກທາຍສະບາຍດີເດີ ພໍ່ແມ່ພີ່ນ້ອງກັນໝົດສູ່ຄູ່ສູ່ຄົນ. ເຈີກັນກັບບ່າວຈັນຄືເກົ່າ ມື້ນີ້ພີ່ນ້ອງເອີຍ ຢູ່ບ້ານຕານາງເດີເນາະ ພີ່ນ້ອງເນາະ. ຄຸ້ມລະຫໍ້ ບ້ານຕານາງວ່າຊັ້ນ ພີ່ນ້ອງເອີຍ ເມືອງເຊໂປນເນາະ. ກະຖືວ່າຕັດຂາດຈາກໂລກພາຍນອກຢ່າງສິ້ນເຊີງ. ໃຜໂທມາຫາຕອນນີ້ຖືວ່າບໍ່ມີການຕອບຮັບເດີ ພີ່ນ້ອງເດີເນາະ. ກ່ອນອື່ນກະຂໍຂອບອົກຂອບໃຈ ຂໍຂອບບຸນຂອບຄຸນແມ່ກັບພໍ່ເນາະ ແມ່ຄຳຕຸຍ ພໍ່ບຸນລ້ຽງເດີ ພີ່ນ້ອງເດີເນາະ ຢູ່ທາງຝັ່ງຕ່າງປະເທດພຸ້ນແຫຼະ. ເພິ່ນກະມີນ້ຳໃຈເນາະ ພີ່ນ້ອງເນາະ ແບ່ງປັນໃຫ້ຄອບຄົວນີ້ວ່າຊັ້ນຊະ. ເປັນຈັ່ງໃດເນາະ ເຮົາບາດນີ້ ຫຼັງຈາກອຸ້ມກາຍລົງມາແຕ່ເທິງພູພຸ້ນເມື່ອກີ້ນີ້ກໍໄດ້ເນາະ ຂຶ້ນອີກບາດນີ້ ຊິຂຶ້ນອີກແລ້ວເດ້ບາດນີ້ ພີ່ນ້ອງເອີຍ. ປາໂທ້ ຄລິບກ່ອນນັ້ນກໍ ພີ່ນ້ອງເອີຍເນາະ ເອົາພາກັນຂຶ້ນໄປທົດສອບຄວາມອົດທົນຂອງເຂີຍຫຼ້າເຂີຍກາງ ພີ່ນ້ອງເອີຍເນາະ. ກໍຖືວ່າຜ່ານແບບສະຫຼຸຍເກືອບຕຸຍເມື່ອກີ້ນີ້ ພີ່ນ້ອງເອີຍ. ໄປຊະເນາະ ພີ່ນ້ອງເນາະ ກ່ອນອື່ນເຮົາກໍຊິ ພຸ້ນແຫຼະບາດນີ້ ພີ່ນ້ອງເອີຍ ເຂົ້າໄປທັກໄປທາຍເບິ່ງເພິ່ນກ່ອນເນາະ. ບໍ່ໄຫວເດ້ນີ້ເນາະ ຊິໃຫ້ຊຸມເຈົ້າແບກນີ້ເນາະ. ໂອ້ ປີນພູເມື່ອກີ້ກໍສ່ຳແບກກະເປົາເຂົ້າໜຶ່ງນະ. ເອົາ ຊຸມເຈົ້າຖ້າຢູ່ນີ້ ຖ້າເດີ ເດີ. ໂດຍໆ ດຽວຂ້ອຍຊິຂຶ້ນເຊີບເບິ່ງເພິ່ນກ່ອນ ພີ່ນ້ອງເອີຍ. ສະບາຍດີເນາະ. ປາໂທ້ ໂອ້ຍ ບໍ່ເຄີຍໄດ້ຈັກເທື່ອແລ້ວລາວນີ້ ພີ່ນ້ອງເອີຍ. ນອນຫຼັບຢູ່ບໍ່ມື້ແລງນີ້ເນາະ? ໄປ ພີ່ນ້ອງ ຂຶ້ນໄປບອກເພິ່ນກ່ອນ. ເຮືອນຢູ່ສູງກວ່າໝູ່ ພີ່ນ້ອງເອີຍ ພຸ້ນ. ໂອ້ຍ ເນາະ ເຮົາເບິ່ງຢູ່ໃນກ້ອງນີ້ບໍ່ສູງປານໃດເດ້ ແຕ່ວ່າພໍຂຶ້ນໄປແລ້ວນີ້ ປາໂທ້ ເນາະ ແບກກະເປົາເຂົ້ານີ້ ຂ້ອຍຮັບຮອງໂລດ ແບກບໍ່ຮອດແທ້ໆນີ້ ພີ່ນ້ອງເອີຍ. ຮຶບ ອຶບ ໂອ້ ວິວງາມ ວິວງາມ ແລ້ວກະມຸມງາມເນາະ ທຸກສິ່ງທຸກຢ່າງ ດິນງາມ ອີ່ຫຍັງງາມເບິດເລີຍ ແຕ່ວ່າເຮືອນນີ້ບາດບໍ່ງາມພີ່ນ້ອງເອີຍເນາະ. ອັນນີ້ແຫຼະເພິ່ນວ່າເນາະ ງາມພໍກະເທີນເນາະ. ໂອ້ຍ ໂອ້ຍ ເຈັບເບິດແອວນີ້ພີ່ນ້ອງເອີຍ. ຮຶບ ຊາດຢູ່ສູງກວ່າໝູ່ເນາະ ເຮືອນເຈົ້ານີ້ເນາະ. ຕັ້ງຢູ່ສູງກວ່າໝູ່ອີ່ຫຼີນີ້ພີ່ນ້ອງເອີຍ. ໂອ້ໂຫ ເອົາເນາະ ທັກທາຍສະບາຍດີເດີພໍ່ແມ່ພີ່ນ້ອງກັນໝົດສູ່ຜູ້ສູ່ຄົນຄືເກົ່າ. ມື້ນີ້ພາພີ່ພານ້ອງບຸກຂຶ້ນມາຫາເຮືອນນ້ອຍ ຄອຍອາກາດມື້ນີ້ພີ່ນ້ອງເອີຍເນາະ. ໂອ້ ໂອ້ ໂທ້ ສົມມຸດວ່າລາວເອົານ້ຳເອົາໃນມານີ້ ລາວເອົາມາແຕ່ໃສເດນີ້ພີ່ນ້ອງເອີຍເນາະ? ລາວຊິຫາບຂຶ້ນມາແນວໃດເກາະອັນນີ້ເນາະ? ເນາະ ມັນກະອັນນັ້ນເບິດແລ້ວນີ້ພີ່ນ້ອງເອີຍ ວ່າຊິຫາບຂຶ້ນມາຮອດເນາະ. ໂອ້ ສະບາຍດີເອື້ອຍ. ໂອ້ໂທ້ ມື້ນີ້ພີ່ນ້ອງເອີຍເນາະ ຫ້ວຍ ຄືແຕ່ງໂຕງາມແທ້ມື້ນີ້ເວີຍ. ໂອ້ຍ ຮຶບ ຮຶບ ໂອ້ຍ ເອົ້າ ເອົາ ສະບາຍດີອ້າຍ ເປັນຈັ່ງໃດ? ເຈັບຫົວ ອ້າວ ຜົວນອນປ່ວຍຢູ່ບັດທີນີ້ພີ່ນ້ອງເອີຍເນາະ. ເອີຍເນາະ ສະບາຍດີເດີເອື້ອຍເດີ. ໂອ້ ເພິ່ນໃສ່ຊຸດງາມແທ້ມື້ນີ້ພີ່ນ້ອງເອີຍເນາະ ໃຫ້ກວ່ານັກຮຽນອັນ ປ.5 ພີ່ນ້ອງ. ລູກເຕົ້າໄປໃສເບິດແຫຼະ? ໄປຫຼິ້ນ. ເອີ້ນເພິ່ນມາເດີ ມາຂົນເອົາເຂົ້າຂອງນຳກັນເດີ ຈັກໜ່ອຍເດີ. ໂດຍ ທາງອັນອ້າຍຊິລົງແບກເຂົ້າຊ່ອຍໄດ້ຢູ່ບໍ່ຖ້າບາດນີ້? ຄຳວ່າບໍ່ໄຫວກໍນອນໂລດເດີ ເນາະ. ໄດ້ລະ ໄດ້ຢູ່ບໍ່? ໄດ້. ອ້າວ ພີ່ນ້ອງເອີຍ ລາວບໍ່ສະບາຍນອນ ກິນເຂົ້າບໍ່ແຊບ ກິນເຂົ້າບໍ່ແຊບ. ໂດຍ. ເຈັບຫົວບໍ່ອ້າຍ? ເຈັບ ເຈັບຫົວ ເຈັບຫົວ. ໜາວ ຕັກນ້ຳ. ໜາວແຕ່ລະມື້ ເອົາຜ້າຫົ່ມນອນແບບນີ້ເລີຍ. ຕາຍ ພີ່ນ້ອງ ພາກັນຫົ່ມຜ້າຫົ່ມແຕ່ພໍ່ ບັດລູກບໍ່ມີຊ້ຳແລ້ວຊັ້ນນີ້ເນາະ. ໂອ້ ພາກັນດຶງຈ້ອງກັນຢູ່ແລະ ສົ້ນຜູ້ລະສົ້ນໄດ໋ນີ້ເນາະ. ເຮັດຈັ່ງໃດຊະພີ່ນ້ອງເອີຍບາດນີ້? ອ້າຍ ນີ້ເພິ່ນກຳລັງຈຸໄຟ ໜຶ້ງແລ້ວລະບໍ່ເຂົ້າເອື້ອຍ? ໜຶ້ງແລ້ວ. ມັນສຸກນ້ອງ ລົມພັດແຮງ. ມັນບໍ່ມີແນວຂັງເນາະ. ໂດຍ. ອ້າຍ ລະວັງມັນປິວໃສ່ຝາໃສ່ຫຍັງເດີ. ເຮືອນຫາຍັງແຮງມີໜ້ອຍຢູ່ ແຮງໄໝ້ຊ້ຳຍັງແລ້ວເດ້ຫັ້ນພີ່ນ້ອງເອີຍເນາະ. ລະມັດລະວັງເດີ ການຈູ່ຟືນຈູ່ໄຟເດີເນາະ. ໄປຊະເນາະ ຈັ່ງຊັ້ນກະພຸ້ນແຫຼະ ລົງໄປເອົາເຂົ້າເອົາຂອງນຳກັນ. ມື້ນີ້ເອົາເຂົ້າ ແລ້ວກະເສື້ອຜ້າໜ້າແພ ຜ້າຫົ່ມຜ້າແພ ພີ່ນ້ອງເອີຍ ເຕັມຄັນລົດເນາະ ເອົາມາໃຫ້ເຈົ້າມື້ນີ້. ໂດຍ ໄປເນາະ. ເອີ້ນລູກມາ. ມາເດີ ມາເດີ. ຖ້າຢູ່ພຸ້ນແລ້ວກໍໄດ້ ຖ້າຢູ່ພຸ້ນກໍໄດ້ ແລ້ວຈັ່ງພາກັນຍ່າງຂຶ້ນມາເນາະ. ໂຕນ້ອຍໆ ອັນຜົວເພິ່ນກໍໄດ້ ພີ່ນ້ອງເອີຍເນາະ. ລາວບໍ່ສະບາຍ ຊິໄປຕາຍແບກເຂົ້າໄດ້ຢູ່ບໍ່ລະບາດນີ້? ໄປລະ ໄປ ໄປ ລົງມາເບິດແລ້ວ. ລົງມາ ລົງມາ. ໂອ້ ກໍຢູ່ສູງກວ່າໝູ່ເຮືອນລາວນີ້ພີ່ນ້ອງ. ວ້າ ລົດຈັກລາວຂຶ້ນມາໄດ້ແນວໃດເອື້ອຍນີ້ເນາະ? ຂີ່ຂຶ້ນມານີ້ບໍ່ ລົດນະ? ອ້າຍ ພີ່ນ້ອງເອີຍ ມາອັນນັ້ນ ໄອ້ເຄື່ອງມາ ມາເພັດ ອັນໄອ້ເຄື່ອງ. ໂຕ ລຳບາກເນາະ ຕອນຂຶ້ນ ຕອນຊຸມເຈົ້າຫາບນ້ຳຂຶ້ນກໍຫາບນີ້ບໍ່? ຍ່າງຂຶ້ນນີ້ບໍ່? ໂດຍ. ໂອ້ຍ ພີ່ນ້ອງເອີຍ ຊາວບ້ານເພິ່ນກໍຮ້ອງແຊວໆຢູ່ເທິງລຸ່ມພຸ້ນ ພີ່ນ້ອງເອີຍເນາະ. ຮຶບ ຮຶບ ຮຶບ. ຍັງນີ້ ບໍ່ເຫັນບັດນີ້ ກິນໝາກມ່ວງມາຈັກໜ່ວຍນີ້. ໂອ້ ຍ ທ້ອງແລ້ວບໍ່? ຍັງທ້ອງອີກແລ້ວ ແຕ່ເບິ່ງນີ້ພີ່ນ້ອງເອີຍເນາະ. ວ່າຊິທ້ວງຢູ່ເມື່ອກີ້ນີ້ກໍໄດ້. ບໍ່ ທ້ອງບໍ່? ອ້າວ 5 ເດືອນແລ້ວ. ຊິໄດ້ລູກອີກແລ້ວ. ຂ້ອຍລະບໍ່ໄດ້ເບິ່ງຊ້ຳໄດ໋ມື້ນັ້ນ ພີ່ນ້ອງເອີຍເນາະ. ເຫັນລາວຍ່າງລົງມາເມື່ອກີ້ນີ້ ເພາະວ່າທ້ອງບັກໃຫຍ່ເລີຍ 5 ເດືອນແລ້ວ. ໂອ້ຍເນາະ ລູກເປັນຫ້າຄົນແລ້ວບາດນີ້ເນາະ. ຜູ້ຊາຍເບິດບໍ່? ຜູ້ຍິງສອງ ຊາຍສອງ. ພີ້ໆ ມາພີ້ ມາພີ້ ເຂົ້າມາໃນ ຂຶ້ນລົດ ລະວັງລົດເດີລູກຫຼາຍ ຫຍັບກ່ອນເດີ. ໂທ້ ຈັ່ງໃດສະບາດນີ້ ພີ່ນ້ອງເອີຍເນາະ ໃຜຊິພາກັນແບກເຂົ້າເຮົາບາດນີ້ເນາະ. ລາວກໍບໍ່ສະບາຍ ອ້າຍເພິ່ນ ສະບາຍບໍ່? ເຈັບຫົວ ກໍໜາວສັ່ນຢອກໆຢູ່ເນາະ. ມີຢາກິນຫຼືບໍ່? ບໍ່ໄດ້ກິນຢາບໍ່? ບໍ່ມີຢາ. ອັນນີ້ເຮົາໜິບໄມເຈົ້ານີ້ເດີ. ເອົາລົງໃຫ້ພຸ້ນນະເບິດເນາະ ຢາເຈັບປວດກັບຢາທີ່ຊື້. ເບິ່ງກ່ອນເດີ ເບິ່ງຢາກ່ອນ ມີຢູ່ບໍ່ເນາະ? ຢ້ານບໍ່ມີເດ້ນີ້ ພີ່ນ້ອງເອີຍ. ບໍ່ມີຊ້ຳ ແລ້ວຊະ ຢູ່ໃນກ່ອງອັນນັ້ນຂອງຂ້ອຍພຸ້ນ ກ່ອງພະຍາບານຂ້ອຍພຸ້ນ. ໄປຊະເນາະ ມາຫິ້ວເອົາແມ່ນຂອງເຈົ້າເບິດເລີຍເດີເນາະ. ໂດຍ ໄປ ເຮັດນີ້ໄດ້ ອັນເຈົ້າທ້ອງກະອັນອຸ້ມລູກຊະນັ້ນ ພີ່ນ້ອງເອີຍເນາະ. ເອົາຫິ້ວເອົາໂຕມັນເບົາກໍໄດ້ ເອົາໂຕນີ້ເອົາເນາະ. ມາເອົາເຂົ້າເດີອ້າຍເຈົ້າເນາະ. ແບກໄດ້ຢູ່ບໍ່? ໄດ້. ໂທ້ ເຮັດຈັ່ງໃດຊະພີ່ນ້ອງເອີຍ ສອງລອບພຸ້ນແຫຼະຊິເບິດເນາະ. ເດີ ໃຊ້ເຮັດຈັ່ງໃດໃຫ້ມັນຊິເບິດບາດນີ້ ມາ ເອົ້າ ມານີ້ກໍໄດ້ນີ້ ສອງອັນນີ້ ເຮົາຂໍເອົາສາດ ນີ້ມັນໄດ້ ເອົາຫູນບໍ່ ເດີ ເອົາ ເອົາ ມາ ສາດມາໃຫ້ພີ່ກໍໄດ້ອັນໜຶ່ງ ໄປເນາະ ແບກເຂົ້າ ສູ້ ໆ ດຽວມັນກໍໂຕມັນກວ່າຄົນນີ້ໄດ້ຫັ້ນ ເຂົ້າກໍໄດ້ ແບກໄດ້ຢູ່ບໍ່ອ້າຍ? ຕັ້ງຂຶ້ນກ່ອນ ເດີ ໜຶ່ງ ສອງ ໂອ້ຍ ເນາະ ໄປໃຫ້ອ້າຍເພິ່ນຂຶ້ນກ່ອນ ເພິ່ນໜັກເນາະ. ມັນຈະຍ່ວງບໍ່ຕາ ມັນເອົາ ມັນຈະຍ່ວງ ໄປອ້າຍ ຂຶ້ນກ່ອນເຈົ້າ ມັນໜັກ ເອັດ ພີ່ນ້ອງເອີຍ ຕົກບາດນີ້ ໝອນ ເອີຍ ໂອ້ຍ ເຂົ້າອ່ອນມາເລີຍ ໂອ້ ໂຕ ໄປ ຂຶ້ນໄວໆ ບໍ່ເພິ່ງ ໄປເອີຍ ຂຶ້ນ ຍ່າງ ເອີຍ ໄປ ໄປ ໂທ້ ຢ້ານຄັນໄດລາວຫັກກໍພໍແຮງຫັ້ນ ບໍ່ບຸນເອີຍ ເບິ່ງແດ່ ໂອ້ ໄອ້ຕັນ ເດີ ໂທ້ ເອົາວາງໄວ້ຫັ້ນກ່ອນ ໄປ ໂທ້ ໂອ້ ໂທ້ ກໍໄປ ຂຶ້ນ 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 ໄດ້ຢູ່ດອກ ມັນ ຮັບໄດ້ເລີຍ ໂທ້ ໂອ້ຍ ເບົາເລີຍບາດນີ້ ໂອ້ ເຮືອນກໍສູງອີ່ເນາະ ເຮືອນຢູ່ສູງກວ່າໝູ່ ເອົາ ຂຶ້ນບໍ່ ເຈົ້າ ໄປເອີຍ ຂຶ້ນ ຂຶ້ນ ທ້ອງບັກໃຫຍ່ ພີ່ນ້ອງເອີຍເນາະ ບໍ່ໄດ້ເບິ່ງທ້ອງລາວມື້ນັ້ນ ລາວນັ່ງຢູ່ ມັນຄາໄປແລ້ວບໍ່ຊານີ້ ໂທ້ ເອົາ ນັ່ງເດີ ນັ່ງ ອໍ ລືເດີ ອໍ ເດີ ຕະກູ ຕະກູ ອັນ ເອົາຕະກູອອກ ເອົ້າ ມາກໍຂຶ້ນບາດນີ້ ພີ່ນ້ອງເອີຍ ມາ ເກັ່ງກວ່າຄົນອີກ ໂອ້ຍ ເອົາເບິ່ງ ອ່ອນໆ ອ່ອນໆ ເອົາໄປນະອ້າຍເອີຍ ເຮີ້ຍ ໂອ້ ເອົາ ເອົາ ໂທ້ ນັ້ນນະ. ດຽວຈັດຂອງກ່ອນໜ້ອຍໜຶ່ງ. ເບິ່ງກ່ອນເດີ ເບິ່ງກ່ອນເດີ. ຍັບ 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 ຍັບອີກ ອີຫຼະ ຍັບໄປພຸ້ນອີກໜ້ອຍໜຶ່ງ. ເອົາໄປໄຫນກ່ອນ ເອົາຢູ່ໄຫນກ່ອນ. ໂອ້ ມັນເປັນປ່ອງເບິດເລີຍພີ່ນ້ອງເນາະ. ເອົາຢູ່ໄຫນເລີຍ. ອັນນັ້ນແຕງ ອັນນັ້ນເອົາເດີ ເອົາຢູ່ໄຫນໜຶ່ງ. ໃຫ້ຕະກູອ້ອກ່ອນເດີ ກ່ອນ ພູມເຕືອບເຈົ້າ. ຮຶບ ໂອ້ ໂທ້ ໂອ້ຍ ເອົາ ເດີ ເນາະ ໂອເຄ ພີ່ນ້ອງເອີຍ ປ້າ ທຸລັກທຸເລຂຶ້ນມາຮອດເຮືອນຊານຮຽບຮ້ອຍເນາະ. ໂດຍ ສູງແຮງອີ່ຫຼີເຮືອນກໍໄດ້ພີ່ນ້ອງເອີຍເນາະ. ປ້າໂທ້ ເກືອບຫງາຍຫຼັງເມື່ອກີ້ນີ້ເນາະ. ໂດຍ ໂອ້ຍ ຍາມຟ້າລົມຝົນຕົກມັນບໍ່ຢ້ານບໍ່ເອື້ອຍ? ບໍ່ຢ້ານບໍ່? ມັນ ຢ້ານແຫຼະນ້ອງ. ຢ້ານກໍເຮັດຈັ່ງໃດ ມັນເຮືອນເຮົາເນາະ. ແມ່ນ ໂທ້ ນອນເຮືອນເຂົາ ຈະເຂົາບໍ່ໃຫ້ ເຕົ້າລູກຫຼາຍ ເຮົາກໍລູກຫຼາຍ. ພີ່ນ້ອງເອີຍເນາະ ຄິດວ່າຊິພໍແຕ່ສີ່ຄົນນີ້ໄດ໋ເນາະ. ໃນທ້ອງກໍມີອີກແລ້ວພີ່ນ້ອງເອີຍເນາະ. ໜ້າຊິເປັນຜູ້ຍິງເດີ ໃນທ້ອງກໍໄດ້ ເບິ່ງໜ້າລາວນີ້ພີ່ນ້ອງເອີຍເນາະ. ຜູ້ນັ້ນຜູ້ກົກເນາະ. ໂດຍ ອັນນີ້ຜູ້ສອງ ອັນນີ້ພີ່ນ້ອງເອີຍ ສອງ ສາມ ສີ່ ແມ່ລູກຫ້າເລີຍພີ່ນ້ອງ ບາດນີ້ເນາະ. ໄດ້ 5 ເດືອນໃນທ້ອງລາວ. ໂອ້ຍ ບໍ່ທັນຊ້ຳບອກກໍໄດ້ພີ່ນ້ອງເອີຍເນາະ. ມີແຕ່ຢາກແນະນຳໃຫ້ພໍກ່ອນເດີອ້າຍເດີ ບາດນີ້ເນາະ. ບອກເພິ່ນເດີ ໄປສັກຫືສັກຢາໄດ້ກໍກິນຢາຄົງຢາຄຸມເອົາເນາະ. ມັນບໍ່ໄຫວເດ້ນີ້ ເຮືອນອອກ ລູກນ້ອຍຊິອອກມາ ຊິພາເພິ່ນຢູ່ນີ້ໄດ້ບາດນີ້ພີ່ນ້ອງ. ນັບມື້ລູກອອກມານີ້ ຕ້ອງຢູ່ໄພຢູ່ກຳອີກເດ້ນີ້ເນາະ. ອັນຕະລາຍພີ່ນ້ອງ ອັນຕະລາຍເດ້ນີ້ເນາະ. ເຮັດຈັ່ງໃດ? ມາມື້ນີ້ກະນີ້ແຫຼະພີ່ນ້ອງເອີຍເນາະ ກະທາງມີແມ່ເພິ່ນໃຫ້ມາເບິ່ງຢູ່ເນາະ ເລື່ອງຝາກະຈົງກະຈາດ ມັນຊິໃຊ້ຈັກຜົງຈັກແຜ່ນນະພີ່ນ້ອງເອີຍເນາະ. ສັງກະສົງກະສີນີ້ມີແລ້ວ ເພິ່ນຊື້ໃຫ້ແລ້ວພີ່ນ້ອງເອີຍເນາະ. ແຕ່ວ່າໂຄງໄມ້ນະພີ່ນ້ອງ ມັນບໍ່ມີໄມ້ຕອກເດ້ນີ້ ມັນໄປເບິດແລ້ວ ໂຄງສັງກະສີລາວກໍໄດ້ ມັນຕ້ອງໄດ້ປ່ຽນໄມ້ເບິດເລີຍເນາະ. ຄຳຊິເຮັດຕອກໃໝ່ຫັ້ນນະ ຄັນເຮົາຊິເອົາມາຕອກໂປະໃສ່ຊື່ໆນີ້ ມັນກະຜຸພັງຄືເກົ່າ ໄມ້ແຕກໝົດແລ້ວ. ມັນຕ້ອງມີໄມ້ໜ້າ 10 ໜ້າ 15 ໜ້າອັນໄມ້ 48 ອັນນີ້ພີ່ນ້ອງ ມັນຈັ່ງຊິໄດ້. ຄັນມາເອົາມາຕອກໃສ່ນີ້ກໍ ມັນກໍໄປຄືເກົ່າເນາະ. ຄືໄມ້ເຊັນໄມ້ຫຍັງຊິບໍ່ມີເລີຍນີ້ພີ່ນ້ອງເອີຍເນາະ. ເອີຍ ເປັນຈັກມື້ແລ້ວອ້າຍ ບໍ່ສະບາຍ? ບໍ່ປະ ແຕ່ມື້ເຊົ້ານີ້ ມື້ອ້າຍໄປຫັ້ນແຫຼະ. ເປັນແຕ່ມື້ນັ້ນພຸ້ນ ຍັງບໍ່ເຊົາຢູ່? ບໍ່ເຊົາ ເຊົາທຳມະດາ ກິນເຂົ້າກໍບໍ່ກິນ ກິນເຂົ້າກໍບໍ່ກິນເລີຍ. ຊ່າງວ່າແທ້ພີ່ນ້ອງເອີຍ. ໜາວກໍໝົດໜາວ ສັ່ນໄປເບິດ. ມັນໜ້າຊິເປັນໄຂ້ນີ້ແຫຼະ ອັນນີ້ຕາເບິ່ງເນາະ ຕ້ອງໄດ້ກິນຢາເດ້ຫັ້ນ ເປັນຄົນໜາວໆ ເຈັບຫົວແບບນີ້ນີ້ ເຮົາກິນຢາພາລາ ກິນຢາແກ້ໄຂໄປແລ້ວກໍຊິເຊົາດອກ ອັນນັ້ນເນາະ. ບໍ່ມີບໍ່ ຮ້ານຂາຍນຳໝູ່ນີ້ ບໍ່ມີບໍ່? ບໍ່ມີ. ຮ້ານຂາຍຢາຂາຍຫຍັງບໍ່ມີບໍ່? ບໍ່ມີ. ນອກຈາກອອກໃນເມືອງພຸ້ນເນາະ. ໂດຍ. ຊິເຮັດຈັ່ງໃດຊະພີ່ນ້ອງເອີຍເນາະ. ເອົ້າ ມື້ນີ້ເນາະ ຈັ່ງໃດກໍແລ້ວແຕ່ພີ່ນ້ອງເອີຍເນາະ ເລື່ອງສຸຂະພາບກະຄ່ອຍປິ່ນຄ່ອຍປົວເອົາເນາະ. ມື້ນີ້ທາງບ່າວຈັນເອົາຂອງຢູ່ຂອງກິນມາໃຫ້ມື້ນີ້ເນາະ ເປັນເຂົ້າ 50 ໂລພີ່ນ້ອງເອີຍ ແລ້ວກະສາດນີ້ເດີ ເອົາປູເດີ ມື້ແລງເດີ. ໂດຍ. ປູພໍບໍ່ໃຫ້ລູກຕົກປ່ອງເນາະ ສອງຜືນນີ້ກໍຄືຊິເຕັມເບິດແຫຼະແຖວນີ້ເນາະ ຜືນໃຫຍ່ໆເລີຍ ເອົາໃຫ້ເຈົ້າເດີ. ແລ້ວກະໝອນ ໝອນນີ້ ໜຶ່ງ ສອງ ສາມ ສີ່ ຫ້າ ຫົກ ພໍດີເລີຍ ຄົນລະໜ່ວຍເນາະ. ແປດໜ່ວຍ ບ່າວຈັນຊື້ມາ ຊື້ມາໃຫ້ແປດໜ່ວຍເນາະ ເຫຼືອຢູ່ ເຫຼືອຢູ່ພີ່ນ້ອງເອີຍເນາະ ເຫຼືອຄົນຢູ່. ແລ້ວກະປາກະປ໋ອງເນາະ ປາປ໋ອງສອງແພັກ ຫຼືວ່າ 20 ກັບພີ່ນ້ອງເອີຍເນາະ. ແລ້ວກະມຸ້ງເດີ ຊຸມເຈົ້ານອນບໍ່ໄດ້ມີມຸ້ງບໍ່? ໂອ້ຍ ບໍ່ມີ. ບໍ່ມີຍຸງບໍ່ຊະ? ມີ. ຍຸງ ຫຼາຍເດ້ຍຸງຍາມຮ້ອນເນາະ. ມີແຕ່ຍຸງປ່າຊ້ຳນີ້ພີ່ນ້ອງເອີຍ ອັນຕະລາຍເດ້. ນີ້ແຫຼະ ລາວເປັນໄຂ້ນີ້ກໍຢ້ານໄຂ້ຍຸງໄຂ້ອັນນີ້ແຫຼະນີ້ ເຈັບຫົວແລ້ວກໍໜາວນີ້ພີ່ນ້ອງເອີຍ ແມ່ນແນ່ນີ້ເນາະ. ກາງເດີ ບໍ່ແມ່ນວ່າເອົາໄວ້ເດ້ເດີ. ໂດຍ. ມາມື້ໜ້າຊິມາເບິ່ງ ຄັນຊຸມເຈົ້າບໍ່ກາງນີ້ຊິເອົາຄືນເດີ. ໂດຍ. ເຂົ້າໃຈບໍ່? ພາກັນກາງຫັ້ນ ຜູ້ໜຶ່ງໃຫ້ລູກ ແລ້ວກໍໃຫ້ເຈົ້າກັບຜົວອັນໜຶ່ງເດີ. ໂດຍ. ເບິດສອງໂລດນີ້ກາງເນາະ. ແລ້ວກໍມີ ມີສອງແກັດພີ່ນ້ອງເອີຍ ແລ້ວກໍເກືອສີ່ຖົງ ແລ້ວກໍແປ້ງນົວໜຶ່ງ ປາແດກ ນ້ຳປາເນາະ ແລ້ວກໍຜ້າຫົ່ມ ນີ້ເດີອ້າຍເນາະ ຜ້າຫົ່ມ ນີ້ງາມໆເລີຍເນາະ ເຫັນຊຸມເຈົ້າບໍ່ມີຜ້າຫົ່ມນອນກາງຄ່ຳກາງຄືນເດີ ນີ້ເນາະ ງາມໂລດນີ້ພີ່ນ້ອງເອີຍ ຕຸ້ມໄດ້ຮອດສອງສາມຄົນ ຜູຜືນໃຫຍ່ໆ ເອົາ ລອງຕຸ້ມເບິ່ງໂຍເຈົ້າ ວ່າໜາວ ເອົາ ເນາະ ພີ່ນ້ອງເອີຍ ໂອ້ຍເນາະ ດຶງກັນຄົນລະສົ້ນແຕ່ລະມື້ເນາະ ຜ້າມີສ່ຳນັ້ນບໍ່ ຜ້າເຈົ້ານະ? ສ່ຳນັ້ນແຫຼະນະ. ໄປນອນກັນນີ້ໄດ້ກາງຄ່ຳກາງຄືນນີ້ພີ່ນ້ອງເອີຍເນາະ ຕາຍ. ເຂົ້ານີ້ຄືເຂົ້າເປົານ້ອຍນີ້ ເຂົ້າໄປຂໍຢູ່ບ້ານປະຊາດມື້ວານນີ້ ພວກເຮົາໄປຂໍ ເປົາສີແດງໆ. ພີ່ນ້ອງເອີຍ ເນາະ ຈັ່ງໃດກະ ມື້ນີ້ກະຄ່ອຍຄ່ຳຍາມແລງ ພີ່ນ້ອງເອີຍເນາະ ພ້າວມາພ້າວເມືອແດ່ ທາງພວກບ່າວຈັນກະໄດ້ເນາະ ມີແຕ່ວ່າເຂົ້າຂອງທັງເບິດທັງມວນນີ້ເດີເນາະ ມອບໃຫ້ຊຸມເຈົ້າໄວ້ໃຊ້ໃນຄົວເຮືອນເນາະ ເອົາໄວ້ກິນເດີ. ໂດຍ ມື້ໜ້າມື້ໃນຊິແວະເຂົ້າມາຢ້ຽມຢາມໃໝ່ອີກເນາະ. ໂດຍ ມີແຕ່ວ່າເຂົ້າຂອງທັງເບິດນີ້ກະບໍ່ແມ່ນຂອງທາງບ່າວຈັນເດີ ເປັນຂອງທາງແມ່ກັບພໍ່ ແມ່ພໍ່ໃຈດີເນາະ ແມ່ຄຳຕຸຍກັບພໍ່ບຸນລ້ຽງເດີ ຊື່ເພິ່ນເນາະ. ໂດຍ ພາກັນນົບມືຂຶ້ນ ແລ້ວກໍຂອບມົກຂອບໃຈເພິ່ນແດ່ ເພິ່ນນັ່ງເບິ່ງຢູ່ເດ້ນີ້ເນາະ. ອວຍພອນໃຫ້ເພິ່ນແດ່ເດີ. ເອົາມາ ຂອບໃຈ ຂອບໃຈເດີ ສະບາຍດີ. ໃຫ້ຢູ່ດີມີແຮງຊັ້ນເນາະ ເວົ້າອວຍພອນໃຫ້ເພິ່ນແດ່. ໂອ້ຍ ພີ່ນ້ອງເອີຍ ມ່ອງໆແມ່ງໆ ລູກແຕ່ລະຄົນກໍສົ່ງເສື້ອກັນເນາະ ມອມແມມ. ເສື້ອມີແຕ່ຄາຄິງນີ້ບໍ່ ແຕ່ລະຄົນນະ ມີຕົວອື່ນອີກບໍ່? ບໍ່ມີ. ຂາດເບິດແຫຼະເນາະ ບໍ່ໄດ້ຊັກເດ້ນີ້ ພີ່ນ້ອງເອີຍເນາະ. ໂອ້ຍ ຊັກ ໜາວ ບໍ່ມີ. ຜູ້ສາວກໍສອງຄົນ ຜູ້ຍິງ ຜູ້ຊາຍກໍສອງຄົນເນາະ ຈັກຊິເຮັດຈັ່ງໃດບາດນີ້ ພີ່ນ້ອງເອີຍ. ລູກກໍຊິອອກມາອີກ ຫ້າ ຫົກ ເຈັດ ແປດ ເກົ້າ ອີກ 4 ເດືອນກໍອອກແລ້ວນີ້ເນາະ. ຊ່ວງໜ້າຝົນຊ່ຳໄດ້ນະ ຊ່ວງນັ້ນ ພີ່ນ້ອງເອີຍເນາະ ຝົນຫຶມນີ້ ໂອ້ຍ ລຳບາກເລີຍນີ້ ພີ່ນ້ອງເອີຍເນາະ. ເອົາ ຈັ່ງໃດກໍເກັບໄວ້ກ່ອນເດີ ຊະເດີ ນີ້ເດີ. ເອົາ ມື້ນີ້ຊິເມືອປະໄດ້ເດີ ບາດນີ້ເດີເນາະ. ຂອບມຸກຂອບໃຈຫຼາຍໆ ຂອບໃຈ. ພາກັນເບິ່ງລູກເບິ່ງເຕົ້າເດີ. ເຈົ້າກໍຫາຫືດຫາຢາກິນ ເພາະວ່າ ໂອ້ ບໍ່ໄດ້ມີຢາຕິດລົດມາຊ້ຳ ພີ່ນ້ອງເອີຍ ຮອບນີ້ເນາະ. ຂໍໂທດຂໍອະໄພຫຼາຍໆ ຈັກຊິວ່າຈັ່ງໃດ ຮອບໜ້າຊິເອົາອັນຢາມາໃຫ້ເດີເນາະ. ມີອັນນັ້ນກໍມີລົດມີລາງກໍໄປຊື້ ຢູ່ໃນເຮືອນໃຜມີກໍໄປຂໍນຳເພິ່ນກ່ອນກໍໄດ້ເນາະ. ໄປ ເອົາ ເມືອປະກ່ອນບາດນີ້. ສະບາຍດີ ສະບາຍດີເນາະ. ເອົາໄມ້ອັນນັ້ນຂຶ້ນມານີ້ ດຶງມາເລີຍ. ໂອເຄ ໄປເນາະ. ໂທ້ ພີ່ນ້ອງເອີຍ ເກັບໄວ້ ເກັບໄວ້ ເອົາໄວ້ໝູນເດີ ມື້ແລງເດີ. ຢ່າໄປຊ້ອນໄວ້ເດີ ຢ່າເອົາໄປເອົາໄວ້ທັງຄືໄດ໋ ເອົາມາໃຊ້ໂລດເດີ. ໂອ້ ເຮັດຍາດກັນນະບາດນີ້ ຍາດຜ້າຫົ່ມ. ດີໃຈນຳລາວ ພີ່ນ້ອງເອີຍ ລາວກໍໄດ້ເນາະ ໄດ້ສິ່ງຂອງໃຊ້ໃນຄົວເຮືອນ. ຜ້າຫົ່ມກໍບໍ່ມີ ພີ່ນ້ອງເອີຍ ນອນສັ່ນໜາວຢູ່ ຜົວລາວກໍໄດ້ເນາະ ເປັນໄຂ້ ເຈັບຫົວ ບໍ່ສະບາຍວ່າຊັ້ນເນາະ. ກະມີທາງແມ່ອີກທ່ານໜຶ່ງຢູ່ ເພິ່ນວ່າຢາກສ້ອມແຊມບ້ານໃຫ້ລາວວ່າຊັ້ນ ພີ່ນ້ອງເອີຍ. ແຕ່ວ່າບ່າວຈັນເບິ່ງແລ້ວກໍເນາະ ໂອ້ ມັນຕ້ອງໄດ້ໃຊ້ໂຄງໃໝ່ເດ້ ພີ່ນ້ອງເອີຍ ໂຄງໄມ້ນະ. ຢ່າງບໍ່ໄດ້ກໍເປັນໄມ້ 48 ເນາະ ມາຕີໃຫ້ມັນເປັນໂຄງ ໃຫ້ພໍໄດ້ຕອກສັງກະສີ ພໍບໍ່ໃຫ້ມັນຂາດຫັ້ນນະ. ແລ້ວກໍເອົາດັ້ງເອົາອັນນີ້ມັນໃສ່ ນີ້ກໍເອົາຜ້າກະຈາດຕຶບ ໂຄງອັນເສົາຊິວມັນແໜ້ນໆຢູ່. ຮະ? ເອົ້າ ຊິເອົາໃຫ້ບໍ່? ຊິເອົາ ບໍ່ ອັນນັ້ນກໍເຈົ້າມີອັນດຽວນີ້ກໍເອົາໄວ້ໂລດ. ໂອ້ຍ ພີ່ນ້ອງເອີຍ ລາວເອົາໃຫ້ອີກແລ້ວເນາະ. ເອົ້າ ບາດນີ້ວ່າຄົນອີ່ຫຍັງເດ້ໃຫ້ບາດນີ້ ບໍ່ມີຫຍັງໃນເຮືອນກໍຢາກເອົາໃຫ້ບາດນີ້. ໂອ້ຍ ກໍລົງ ມັນຊິບໍ່ເປັນກະຫັງຊະບໍ່ບາດນີ້? ໂອ້ຍ ອັນນີ້ເອົາໃຫ້ເຮົາບໍ່? ວ້າຍ ແຕ່ເກົ່າຊຸມເຈົ້າເຮັດຂາຍຢູ່ບໍ່ນີ້? ບໍ່ແມ່ນ. ເຈົ້າເຮັດເອົາໄວ້ໃນເຮືອນເຈົ້ານີ້ບໍ່? ໂດຍ. ເຈົ້າເຮັດເອງບໍ່? ຮະ? ເຮົາຊື້. ຫັ້ນ ຊື້ຍັງຊິເອົາໃຫ້ ເຮົາຄືບໍ່ເອົາໄວ້ ເອົ້າ. ເຮົາຊື້ມີແລ້ວ. ເອີ ໃຫ້ອ້າຍ. ຕາຍ ໃຫ້ຊິກ້າເອົາຂອງລາວບໍ່ພີ່ນ້ອງ ລາວຊື້ຍັງໄປເອົາຢູ່ເນາະ ບໍ່ເອົາໄດ້ຂ້ອຍເນາະ. ໂອ້ຍ ນີ້ ເອົາໄວ້ໃຊ້ຊາໜຶ່ງ ເອົາດຽວພໍເນາະ. ພໍແລ້ວ ເຮັດແລ້ວ ໃຫ້ ໃຫ້ເມືອ ໃຫ້ອ້າຍເມືອ. ຕາຍ ເອົາເມືອເຮັດຫຍັງບາດນີ້ພີ່ນ້ອງເອີຍເນາະ ເພາະວ່າທາງບ້ານຊຸມເຮົານະບໍ່ໄດ້ຜັດເຂົ້າ ບໍ່ໄດ້ມີເຂົ້າຜັດເນາະ ບໍ່ໄດ້ຈຳເປັນຕ້ອງເອົາເມືອດອກເນາະ. ຊຸມເຈົ້າມີເຂົ້າມີຫຍັງຕ້ອງຜັດແມ່ນບໍ່? ມີແລ້ວ. ມັນຕ້ອງໄດ້ໃຊ້ເດ້ ຊຸມຂ້ອຍບໍ່ໄດ້ໃຊ້ ເອົາເມືອກໍບໍ່ໄດ້ໃຊ້ຄືເກົ່າເນາະ. ເອົາໄວ້ໂລດ ເອົາເມືອກໍບໍ່ໄດ້ໃຊ້ເດ້ເນາະ. ໃຫ້ເຈົ້າເລີຍນະ. ໂອ້ຍ ເອົາຊະເນາະ ຈັ່ງນັ້ນກໍຊິຮັບໄວ້ເດີເນາະ. ຂອບໃຈຫຼາຍໆເດີ. ໂອ້ຍ ພີ່ນ້ອງ ເອົາກໍລົງຜັດໃຫ້ເນາະ. ບໍ່ມີຍັງເອົາໃຫ້ ພີ່ນ້ອງເອີຍ ຕາຍຄັກບາດນີ້ ເຮັດໄດ້ເນາະ. ບໍ່ເອົາ ບໍ່ເອົາກໍຢາກໃຫ້ເອົາ ມັນກໍເປັນກະຫຼົງກະຫັງເທົ່ານັ້ນແລ້ວນີ້. ເດີ ຊິບິນລົງນະບາດນີ້. ໂອ້ຍ ສັດຄືຄົນກໍໄດ້ວ່າຊັ້ນເນາະ. ເອົາ ພີ່ນ້ອງເອີຍເນາະ ຈັ່ງໃດກໍເອົາ ນ້ຳໃຈຂອງທາງຄອບຄົວເພິ່ນເນາະ ຈັ່ງໃດກໍຂອບມົກຂອບໃຈ ທາງ ເຖິງລາວຊິບໍ່ມີກໍຍັງຢາກເອົາໃຫ້ນະ ພີ່ນ້ອງເອີຍ. ບໍ່ເອົາບໍ່ໄດ້ ບໍ່ເອົາກໍບໍ່ໄດ້ ລາວວ່າ ພີ່ນ້ອງເອີຍ. ຈັ່ງໃດບາດນີ້ເນາະ ເອົາ ຈັ່ງໃດກໍຊິເອົາເມືອພຸ້ນແຫຼະ ປະໄວ້ໃຫ້ແມ່ຕຸ້ຍເພິ່ນຢູ່ໄຮ່ຢູ່ນາ ພໍໄດ້ຜັດ ເວລາເພິ່ນມີຫັ້ນມີນີ້ຜັດເນາະ ພີ່ນ້ອງເນາະ. ອ່ະ ຈັ່ງໃດກະກ່ອນອື່ນພີ່ນ້ອງເອີຍເນາະ ກະຕ້ອງຂໍຂອບມົກຂອບໃຈ ຂອບບຸນຂອບຄຸນທາງແມ່ກັບພໍ່ຫຼາຍໆເນາະ ພີ່ນ້ອງເນາະ ທີ່ຊົດຊ່ວຍເບື້ອງຕົ້ນຄອບຄົວນີ້ເຂົ້າມາ ພີ່ນ້ອງເອີຍເນາະ. ກະຖືວ່າສົງສານເພິ່ນອີ່ຫຼີ ພີ່ນ້ອງເອີຍເນາະ. ບ່າວຈັນກະຖືວ່າສຸດໃນໝູ່ບ້ານເລີຍເດ້ເນາະ ຄອບຄົວອື່ນກະຖືວ່າໂອເຄເບິດນີ້ ພີ່ນ້ອງເຫັນບໍ່? ມີຢູ່ສອງຄອບຄົວດອກຢູ່ບ້ານນີ້ນະເນາະ ກັບຄອບຄົວໂຕລູກຫຼາຍນີ້ເນາະ ໜັກນີ້ກໍໄດ້ ພີ່ນ້ອງເອີຍ. ເອົາ ຈຸນເຈືອຊ່ວຍເຫຼືອກັນໄປເນາະ ພີ່ນ້ອງເນາະ. ຊິຊ່ອຍໃຫ້ມັນສົມບູນແບບໄປເບິດນີ້ກໍເປັນໄປບໍ່ໄດ້ ພີ່ນ້ອງເອີຍເນາະ. ເຮັດຕາມກຳລັງເຮົາວ່າຊັ້ນຊະ ແມ່ເພິ່ນມີສ່ຳນີ້ ແມ່ເພິ່ນກໍໃຫ້ສ່ຳນີ້ ພີ່ນ້ອງເອີຍເນາະ. ຈັ່ງໃດກໍຖ້າພໍ່ແມ່ພີ່ນ້ອງທ່ານໃດຢາກຊົດຊ່ວຍຄອບຄົວນີ້ໃນຮູບແບບໃດເນາະ ບໍ່ຮູ້ການຕິດຕໍ່ມາກໍທັກມາຫາທາງບ່າວຈັນກໍໄດ້ ພີ່ນ້ອງເອີຍ. ບ່າວຈັນຍິນດີແລ່ນເຂົ້າມາໃຫ້ເນາະ ພີ່ນ້ອງເນາະ. ເອົາ ມື້ນີ້ຂອບບຸນຂອບໃຈ ຂອບມົກຂອບໃຈ ຂອບບຸນຂອບຄຸນເບິດສູ່ຄູ່ສູ່ຄົນທີ່ໃຫ້ກຽດຕິດຕາມຮັບຊົມຄລິບນີ້ຈົນຈົບເນາະ ພີ່ນ້ອງເນາະ. ມື້ນີ້ໄປແລ້ວພີ່ນ້ອງ ສະບາຍດີ. ໄປເນາະ ເອົາ ບິນບາດນີ້ ປຶບ.